ກາບທັກທາຍສະບາຍດີຕອນຄ່ຳໆ ເບິດສູ່ຄູ່ສູ່ຄົນ. ມື້ນີ້ກໍມາພົບກັນອີກເຊັ່ນເກົ່າເຊັ່ນເຄີຍກັບຊ່ອງນາຍພານມອງຄົນຫາກິນ. ຕອນນີ້ກໍເວລາປະມານ 6 ໂມງກວ່ານີ້. ມື້ນີ້ເຮົາມາຫາກິນຕ່າງຖິ່ນທຸກຄົນ, ມາຫາກິນແຖວເຂດບ້ານນາຍພານກະປູ. ຕອນນີ້ເຮົາກໍຢູ່ຫຼັງອາເລົາເນາະ. ຄວາມໜາວນີ້ ໂອ້ຍ ບໍ່ໃຫ້ເວົ້າເລີຍ. ໜາວ ບໍ່ວ່າຊິເປັນກາງເວັນ ແລະ ກາງຄືນ. ຄືດ່ານຊຸມນີ້ນີ້ ມັນຊິເປັນດ່ານໃຫຍ່ໃດ໋, ດ່ານໃຫຍ່ ແລ້ວກະເນື້ອນີ້ມັນ ຕາມທີ່ນາຍພານສັງເກດທຸກຄົນ ມັນບໍ່ຄ່ອຍມີດອກ, ບໍ່ຄືທາງເຂດບ້ານນາຍພານນະ. ໝູກໍມີແຕ່ບໍ່ຄ່ອຍຫຼາຍ, ສັງເກດງ່າຍໆ ຄືບໍ່ເຫັນຮອຍຟອດຂອງມັນນີ້. ທຳມະດາຢູ່ຕາມດ່ານຕາມຫຍັງນີ້ມັນຊິຫຼາຍ ເນື້ອມັນອອກດຸດດ່ານຍາມນີ້ ແຕ່ວ່າບໍ່ຄ່ອຍເຫັນ. ກໍມາເບິ່ງມາລຸ້ນນຳກັນວ່າຊິເປັນຈັ່ງໃດ, ຄວາມໝານຊິໝານຄືເພິ່ນມາຄົນດຽວຫຼືບໍ່. ນີ້ ທ້ອງຟ້ານີ້ກໍເຫຼືອງອາລ່າມຍາມເຊົ້ານີ້, ຄືທີ່ທຸກຄົນເຫັນເປັນພູສະຫຼັບຊັບຊ້ອນນີ້ ຊິເປັນພູເຂດຊາຍແດນລະຫວ່າງລາວກັບໄທນີ້. ປະເທດເພື່ອນບ້ານ ຄືປະເທດອ້າຍນ້ອງລາວກັບໄທເນາະ. ນີ້ ງາມ ບັນຍາກາດຍາມແລງໆ.